ພີ່ນ້ອງ ກາບສະບາຍດີເດີເນາະ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນພໍ່ແມ່ພີ່ນ້ອງເອີຍ ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງໄທ ພີ່ນ້ອງຕ່າງປະເທດກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຄຳບຸດພອນຄືເກົ່າອີກແລ້ວພໍ່ແມ່ພີ່ນ້ອງ. ໂດຍພໍ່ແມ່ພີ່ນ້ອງ ມື້ນີ້ບ່າວຄຳກໍໄດ້ເດີນທາງມາຢູ່ທີ່ບ້ານແກ້ງກະເບົາພໍ່ແມ່ພີ່ນ້ອງເອີຍ ກໍໄດ້ມາຫາຄອບຄົວຂອງແມ່ນ້ອງນ້ຳເພັດເພິ່ນພໍ່ແມ່ພີ່ນ້ອງ. ມື້ນີ້ກໍໄດ້ຢູ່ທີ່ດິນໃໝ່ຂອງເພິ່ນພີ້ແຫຼະມື້ນີ້. ໂອ້ ມາຮອບນີ້ກໍຖືວ່າອັບເດດໄປ ປ່ຽນແປງໄປຫຼາຍເຕີບພໍ່ແມ່ພີ່ນ້ອງ. ເພິ່ນກໍໄດ້ຂຸດຕີນເສົາ ຫຼືວ່າຂຸດຫຼຸມເສົາໄວ້ຮຽບຮ້ອຍແລ້ວ. ມີແຕ່ວ່າຖ້າແຕ່ມື້ງາມຍາມດີເທົ່ານັ້ນພໍ່ແມ່ພີ່ນ້ອງເອີຍ. ກໍໄດ້ມານຳກັນກັບບ່າວຈິດເພິ່ນພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍໄດ້ມາກໍຖືກຊ່ວງບັນຍາກາດຄ່ຳໆລົງແລງແລ້ວພໍ່ແມ່ພີ່ນ້ອງເອີຍ. ລອບໆຕາມທົ່ງໄຮ່ທົ່ງນາເຮົາ ກໍມີແບບແສງແດດອ່ອນໆແດ່. ໂອ້ ຄັກຫຼາຍພໍ່ແມ່ພີ່ນ້ອງເອີຍ. ເບິ່ງໆໆກ່ອນເດີ ບ່າວຈິດເຮັດຫຍັງເດ້ ບ່າວຈິດເພິ່ນ. ໂດຍໆ ພີ່ນ້ອງເອີຍ ສະບາຍດີພີ່ນ້ອງ ສະບາຍດີເດີເນາະ ສະບາຍດີເບິດສູ່ຄູ່ສູ່ຄົນ. ແມ່ນຫຍັງນຳມືນັ້ນ? ໝາກສົ້ມເດ້ພີ່ນ້ອງ ໝາກເລັງແຊງເນາະ ໝາກເລັງແຊງພໍ່ແມ່ພີ່ນ້ອງເອີຍ. ມານຳກັນພີ່ນ້ອງ ແມ່ນ ສອງຄົນເນາະ. ກໍຄືແຈ້ງໃຫ້ພໍ່ແມ່ພີ່ນ້ອງຮູ້ກ່ອນເດີພີ່ນ້ອງເດີ. ກໍພໍດີວ່າປັດຈຸບັນນີ້ເນາະ ບ່າວຈິດກັບບ່າວຄຳມາກັນສອງຄົນພີ່ນ້ອງເອີຍ. ເພາະວ່າຍາມວຽກພີ່ນ້ອງ ຍາມວຽກບ່າວຄຳກັບບ່າວຈິດນີ້ເຮັດວຽກຊ່ອຍພໍ່ກັບແມ່ເນາະ. ແມ່ນ ເຮັດຊ່ອຍພໍ່ກັບແມ່ຈົນເຈັບຈົນສວຍພີ່ນ້ອງ. ເຮັດວຽກເຄິ່ງມື້ ແລ້ວກໍມາວຽກເຈົ້າຂອງເຄິ່ງມື້ພີ່ນ້ອງເອີຍ. ແມ່ນ ກໍເລີຍແບບວ່າບໍ່ຢາກໃຫ້ໝູ່ຖ້າເນາະ. ແມ່ນແລ້ວ ກໍເລີຍໃຫ້ໝູ່ໄປກ່ອນຫັ້ນນະ. ກໍເລີຍໄດ້ ຊ່ວງນີ້ກໍໄດ້ໄປກັບບ່າວຄຳສອງຄົນກ່ອນເນາະ. ແມ່ນ ໄປບ່າວຄຳ ໄປອັນນະ ຖາມໄຖ່ທາງອັນນະ ແມ່ນ ໂອເຄເນາະ ດຽວມັນຊິຄ່ຳເນາະ. ໂອເຄ ໂອເຄ ພໍ່ແມ່ພີ່ນ້ອງເອີຍ ນີ້ ດຽວບ່າວຄຳຊິປິ່ນມຸມກ້ອງເດີພໍ່ແມ່ພີ່ນ້ອງເອີຍ. ໂອເຄເນາະພໍ່ແມ່ພີ່ນ້ອງ ໂອ້ ທາງບ່າວຄຳຊິເລາະເບິ່ງກ່ອນ ນ້ຳສ້າງນ້ຳຂອງເພິ່ນນີ້ກໍໄດ້ນະ ຫຼາຍດີພໍ່ແມ່ພີ່ນ້ອງເອີຍ. ໄປ ໄປເບິ່ງເອື້ອຍເພິ່ນກ່ອນ. ເອື້ອຍເພິ່ນກໍກຳລັງຂຸດອີ່ຫຍັງດອກ ຈອກໆແຈກໆຢູ່ນຳເຮືອນເພິ່ນນະ. ເອື້ອຍ ສະບາຍດີ ສະບາຍດີເດີ. ເຮັດຫຍັງເດ້ເນາະບັດນີ້ ຂຸດ ຂຸດຮົ້ວອ້ອມອັນນັ້ນຜັກ ຂຸດຮົ້ວອ້ອມໜານຜັກບໍ່? ໂດຍ ເອື້ອຍປູກຫຍັງແດ່ເດີນຳຫັ້ນ? ປູກຜັກຫອມປ້ອມ ແລ້ວກະຜັກກາດຊອມ ຜັກຫອມປ້ອມກັບຜັກກາດຊອມ ແລ້ວກະຜັກອີ່ຕູ່ ຫົວສີໄຄ ກະໜໍ່ຂ່າ. ແຕ່ວ່າຍັງຊິປູກອີ່ຫຍັງແດ່ບັດນີ້ຕໍ່ໄປ? ວ່າຊິປູກຜັກຫອມ ຜັກຫອມບໍ່? ຫອມບົວ ເດີ ພໍໄດ້ໃສ່ຈູໃສ່ແຈ່ວເນາະ. ໂດຍ ແມ່ນແລ້ວ ຫອມບົວກັບຜັກບົ້ງ ຜັກຫອມບົວກັບຜັກບົ້ງ. ໂດຍ ອັນເລື່ອງເສົານີ້ເພິ່ນມາສົ່ງມື້ໃດເອີຍ? ເພິ່ນສົ່ງມື້ວານນີ້ ວານນີ້ບໍ່? ໂດຍ ແມ່ນແລ້ວ ໂອ້ ຄືຊິພໍແລ້ວບາດ. ໂດຍ ພໍແລ້ວ ຄົບແລ້ວບາດນີ້ເນາະ. ແຕ່ວ່າອັນເລື່ອງຂຸມນີ້ເຂົາຂຸດມື້ໃດ? ເພິ່ນຂຸດມື້ວັນທີ 28. ຂຸດແຕ່ດົນແລ້ວຊະເນາະ. ໂດຍ ຕັ້ງແຕ່ວັນທີ 28 ແຕ່ວັນທີ 28 ກະໄດ້ຍິນທາງບ່າວຈິດເພິ່ນວ່າ ກະມີແຕ່ວ່າຖ້າມື້ງາມຍາມດີເທົ່ານັ້ນເນາະ ບາດນີ້ເນາະ. ໂດຍ ມື້ງາມຍາມດີ ເພິ່ນເວົ້າວ່າຍໍເສົາແລ້ວກະເທຄານບໍ່? ແມ່ນ ຍໍເສົາແລ້ວກະເທຄານຕໍ່ບາດນີ້. ເຊົ້າວັນພຸດ ເວລາ 7 ໂມງເຄິ່ງ. ໂອ້ ນັດມື້ນັດເວລາອີກເນາະ. ໂດຍ 7 ໂມງເຄິ່ງບໍ່ພີ່ນ້ອງເອີຍ? ແມ່ນ ໂອ້ 7 ໂມງເຄິ່ງເດີ ຖ້າເບິ່ງພ້ອມກັນເດີພໍ່ພີ່ນ້ອງເອີຍ ວ່າຊິຂຶ້ນມາແບບສະຫງ່າງາມແບບໃດພໍ່ພີ່ນ້ອງ. ກໍຄືຊິແມ່ນພາກັນຕັ້ງເສົາເປັນທີ່ເປັນຖານກ່ອນພໍ່ພີ່ນ້ອງເອີຍ. ວັນທີ 2 ແມ່ນ ສະບາຍດີນ້ອງຫຼ້າ ສະບາຍດີ. ມື້ອື່ນກໍໄປໂຮງຮຽນແລ້ວຊະເນາະ. ກິນເຂົ້າແລ້ວບໍ່ຊະເອື້ອຍ? ໂດຍ ໄດ້ຫຍັງຈະກິນມື້ນີ້? ຕຳບັກຫຸ່ງ ຕຳບັກຫຸ່ງ ໂອ້ ຕຳແກງໜໍ່ໄມ້ ແກງໜໍ່ໄມ້ ນ້ອງຫຼ້າເພິ່ນນະ ໄປຫາບໍ່ ນ້ອງຫຼ້າບໍ່ ໄປຫາ? ຕຳບັກຫຸ່ງກັບແກງໜໍ່ໄມ້ ນ້ອງຫຼ້າໄປຫາໜໍ່ໄມ້ບໍ່? ໂດຍ ເກັ່ງຂະໜາດ ວັນຢຸດ ໄປໂຮງຮຽນກະໄປຫາຢູ່ຫາກິນຊ່ອຍແມ່ນ້ອງເພິ່ນກະໄດ້ພໍ່ພີ່ນ້ອງ. ເກືອບຕຳຫົວເພິ່ນ. ວັນຢຸດກະມີແຕ່ລູກນີ້ແຫຼະມາຊ່ອຍ. ແມ່ນ ເພາະວ່ານ້ອງນ້ຳເພັດເພິ່ນກະຢູ່ເຮືອນເອົານ້ອງ. ໂອ້ ເອົານ້ອງເນາະ. ໂດຍ ກໍແມ່ນວັນນ້ອງໆເພິ່ນໄປໂຮງຮ່ຳຮຽນກະຄືຊິໄດ້ມີແຕ່ແມ່ຕູ້ເພິ່ນເດ້ເນາະ ເອົານ້ອງຄົນດຽວ. ເດີ ກໍຄືໄດ້ຍິນທາງວ່າ ໂດຍ ພໍ່ເຖົ້າເພິ່ນຢູ່ໃສຊະ? ພໍ່ເຖົ້າຢູ່ໜອງພັງ. ໜອງພັງ. ໂດຍ. ເພິ່ນຢູ່ໃສ ອັນຢູ່ເຮືອນໃສ? ເພິ່ນຢູ່ນຳຫຼານສາວ. ຫຼານສາວ. ໂອ້ ກີ້ນະກະແບບອີ່ຫຍັງແຫຼະ ນ້ອງສາວເພິ່ນນະລ້ຽງຫຼານຫັ້ນນະ ຄືກັນກັບແມ່ຜູ້ຂ້າລ້ຽງຫຼານນີ້ແຫຼະ ແລ້ວບັດນີ້ນ້ອງສາວເພິ່ນນະຕາຍແລ້ວ ກໍເລີຍແບບ ຫຼານມັນຍັງເປັນສາວຫັ້ນນະ ເພິ່ນກໍເລີຍເປັນຫ່ວງວ່າໃຫ້ຢູ່ນຳຫຼານຫັ້ນແລ້ວ ເນາະ ຫຼານ ໂດຍ ເພິ່ນກໍເລີຍປຸກຕູບນ້ອຍໃຫ້. ຢູ່ນຳຕູບນ້ອຍ. ໂດຍ ຢູ່ນຳຕູບນ້ອຍ. ທາງບ່າວຄຳມານີ້ກໍຍັງບໍ່ໄດ້ຮູ້ໄດ້ຊາດດອກ ພີ່ນ້ອງເອີຍ ກໍໄດ້ຍິນນະ ທາງບ່າວຈິດເພິ່ນເວົ້ານະ ມາແຕ່ລະເທື່ອກໍຍັງບໍ່ໄດ້ເຫັນດອກພໍ່ເຖົ້າເພິ່ນນະ ກໍໄດ້ຍິນ. ກະຖ້າຫາກວ່າເຮືອນຊານເຮົາແລ້ວເປັນທີ່ຮຽບຮ້ອຍ ກໍຄືຊິໄດ້ພາກັນມາຢູ່ພີ້ເນາະເອື້ອຍເນາະ. ໂດຍ ເພາະວ່າຜູ້ຂ້າກໍເປັນຫ່ວງຫັ້ນນະ. ແມ່ນ ໃຜກໍຄືກັນແຫຼະເນາະເອື້ອຍເນາະ. ອີກຢ່າງກໍຫຼານລູກນີ້ກໍເປັນຫ່ວງພໍ່ເຖົ້າ. ແມ່ນ. ລາວວ່າຢູ່ນີ້. ແພງ. ແພງບໍ່? ຜູ້ຂ້າກໍຕ້ອງໄດ້ໄປສົ່ງເຂົ້າສົ່ງຫຍັງກິນຄືເກົ່າ. ໂອ້ ຢູ່ກັບຫຼານ ກໍຫຼານເພິ່ນກໍບໍ່ໃຫ້ກິນແບບ ແຕ່ລະມື້ແມ່ນບໍ່? ໂດຍ ແລ້ວໃຫ້ກິນກໍມື້ລະໜ້ອຍ. ເພາະວ່າເພິ່ນເຖົ້າລົງໜ້າລົງຫຼັງຫັ້ນນະ. ແມ່ນເດ້ ຄົນເຖົ້າເນາະ. ອີກຢ່າງກໍຫຼານກໍກຳລັງໄວລຸ້ນ ເປັນສາວຫັ້ນນະ ຄັນຊິເວົ້າ ກຳລັງໄວຄຶກຄະນອງເນາະ ພໍ່ພີ່ນ້ອງເອີຍ. ແລ້ວເພິ່ນກໍແບບມີພໍ່ເຖົ້າແບບຍ່າງລະເລີະລະ ເພິ່ນກໍອາຍໝູ່ອາຍຄູ່ຫັ້ນນະ. ໂອ້ ແມ່ນບໍ່ ຂໍໂທດອະໄພເດີພໍ່ພີ່ນ້ອງເອີຍ. ຂໍໂທດຂໍອະໄພ ຖ້າເວົ້າຜິດ. ແມ່ນ ກໍຄືຊິປະມານນີ້. ເພິ່ນກໍອາຍຫຼານສາວ. ຄົນເຖົ້າເນາະ ຢູ່ນຳລູກນຳຫຼານ. ແລ້ວລູກຫຼານເພິ່ນກໍບໍ່ຄ່ອຍເຂົ້າໃຈ ບໍ່ເບິ່ງ ໃຫ້ກິນກໍບໍ່ຫຼາຍນະ ໃຫ້ຊ່ຳໃຫ້ໄດ້. ກໍຢູ່ໄປຊັ້ນແຫຼະເນາະ ສາມເຮືອນເຮົາແລ້ວເນາະ ເອື້ອຍເນາະ. ໂດຍ. ເຮືອນເຮົາແລ້ວກໍຄືຊິໄດ້ມາຢູ່ຄົບໜ້າຄົບຕາບາດນີ້. ໂດຍ. ຄືຊິອົບອຸ່ນ ພໍ່ພີ່ນ້ອງເອີຍ. ເດີ ມາມື້ນີ້ກໍມາເຫັນເສົາດຽນສະລຸສະຫຼາຢູ່ ພໍ່ພີ່ນ້ອງເອີຍ. ໂອ້ ບາດນີ້ວ່າມາຄົບຊຸດແລ້ວ ບາດນີ້ວ່າ ຄືຊິ ເອື້ອຍເພິ່ນກໍຄືຊິດີໃຈຂະໜາດບາດນີ້ວ່າ. ໂດຍ ດີໃຈ. ທາງບ່າວຄຳກໍດີໃຈນຳເອື້ອຍເພິ່ນ ພໍ່ພີ່ນ້ອງເອີຍ. ໂດຍ. ໂອ້ ຄວາມຝັນຂອງເອື້ອຍເພິ່ນກໍໃກ້ຊິເປັນຈິງແລ້ວ. ໄມ້ຈ້າຍນີ້ກໍຜູ້ຂ້າກໍໄປຂົນເອງ ຢືມຂອງໝູ່ ແລ້ວກໍຈ້າງລົດເພິ່ນໄປຂົນ. ໂອ້ ອັນນີ້ບໍ່? ແລ້ວ. ໄມ້ຫຍັງ? ໄມ້ອີ່ຫຍັງ ໄມ້ອັນຕີແບບຂັດ. ໂອ້. ຂັດເສົາ. ແລ້ວອີ່ແມ່ຊິເອົາມາຍໍ. ເພິ່ນເວົ້າວ່າຕ້ອງມີໄມ້ກົມອີກ ເພິ່ນວ່າ. ອັນນີ້ບໍ່? ເອົາອັນໄມ້ໂຕນີ້ມາແລ້ວ ເພິ່ນວ່າຕ້ອງມີໄມ້ກົມ ກໍເລີຍວ່າໄປຊວນໝູ່. ເຮັດໄດ້ບາດ ອັນນີ້ບໍ່? ໂດຍ. ເອີ ໄປແລ້ວ ພໍ່ພີ່ນ້ອງເອີຍ ແຕ່ຊ່ຳນີ້ມັນໜັກ. ເອີ ໜັກເດ້ນີ້ນະ ໄມ້ດິບເດ້. ໂດຍ. ເນາະ ພໍ່ພີ່ນ້ອງ ໄປແບກມາກັບໝູ່. ແມ່ນ ຢູ່ໄກບໍ່ຊະເອື້ອຍປ່ານະ? ໂດຍ ໄກແລ້ວ. ເອີ ພຸ້ນຢູ່ທາງນັ້ນ ພໍ່ພີ່ນ້ອງເອີຍ. ແບກມາແລ້ວຈົນວ່າບ່າຊ້ຳ. ໂອ້ຍ ໜັກ ໜັກເດ້ ໄມ້ດິບ. ໄປແລ້ວລະຊ່າງເພິ່ນເວົ້າວ່າບໍ່ໄດ້ໃຊ້ວ່າ. ນ່າ ຫຍັງຂ້ອຍວ່າ. ເຮົາ ແບບນີ້ ເນາະ. ໂດຍ. ເພິ່ນບໍ່ໄດ້ໃຊ້ ເຮົາກໍເຮັດໄວ້ເຮັດຮົ້ວແລ້ວບາດນີ້. ໂດຍ ໄວ້ເຮັດຮົ້ວ ຮົ້ວອ້ອມ ອ້ອມລານຜັກ. ຜັກ ຍັງເຮັດຜັກຢູ່ນີ້. ໂດຍ ປູກຜັກ. ເດີ ໄຄຢູ່ດອກ. ເພາະວ່າລ້ຽງພິກກໍມີແລ້ວຫັ້ນນະ. ມີແລ້ວບໍ່? ແຕ່ວ່າສວນຜັກມັນແບບສົມບູນ ແລ້ວກໍຊິເອົາເບ້ຍໝາກພິກກັບໝາກເຂືອມາປູກໃສ່. ຄືຊິງາມຢູ່ດອກ ເບິ່ງທີ່ດິນກັນເນາະ. ເວລາມາກໍພໍໄດ້ແຍງ. ໂອ້ຍ ຄັກຂະໜາດໃດ ມີສວນຜັກສວນຫຍ້າຢູ່ນຳເຮືອນນຳຊານເຮົາ. ນ້ຳສ້າງກໍຢູ່ໃກ້ໆນີ້ ພໍ່ພີ່ນ້ອງເອີຍ. ແຕ່ວ່າຍາມແລ້ງນີ້ເປັນໃດຊິເອື້ອຍ ຊົມຂີ້ບົກຢູ່ບໍ່ອີກໃດ? ເວົ້າວ່າບໍ່ຮອດຍາມແລ້ງ. ອັນນີ້ໃດ? ບໍ່ຮອດຍາມແລ້ງ ພໍ່ພີ່ນ້ອງເອີຍ ເພິ່ນວ່າ. ໂອ້ ຈັ່ງໃດ ມີຫຍັງແດ່ກິນແລງເຮົາມື້ນີ້? ຍັງບໍ່ມີຫຍັງ. ຍັງບໍ່ມີຫຍັງ. ມື້ນີ້ນະມາແຕ່ເຊົ້າພຸ້ນບໍ່ມື້ນີ້? ໂດຍ ມາແຕ່ເຊົ້າ. ມັນມີກັບໜໍ່ໄມ້ຄືເກົ່າ. ແກງໜໍ່ໄມ້ອີກເດ້ເນາະ. ໂດຍ ແລ້ວ ຕົ້ມກິນໄດ້ບາດນີ້. ໂດຍ ຕົ້ມຈ້ຳແຈ່ວ ໂອ້ຍ ເຂົ້າຮ້ອນໆ. ເວົ້າແລ້ວນ້ຳລາຍໄຫຼເດ້ເນາະ ພໍ່ພີ່ນ້ອງເອີຍ. ໜໍ່ໄມ້ນ້ຳໝໍ້ ມັນມີອ່ອນຍາມນີ້. ໜໍ່ໄມ້ໄລ່ບໍ່ອີກໃດ? ໂດຍ ໜໍ່ໄມ້ໄລ່. ໂອ້ ໃກ້ປ່າໜໍ່ໄມ້ໄລ່ບໍ່ອີກໃດ? ໂດຍ ໃກ້ຢູ່ ຍ່າງໄປທາງນີ້ແຫຼະ. ປ່າໜໍ່ໄມ້ ປ່າເຫັດ. ປ່າໜໍ່ໄມ້ ປ່າເຫັດ. 2 ໂລ. ຮອດ 2 ໂລບໍ່? ໄປຫາກັບລູກ. ໂລໜຶ່ງຍັງບໍ່ຮອດ. ໄປຫາເຫັດຫາໜໍ່ໄມ້ກໍເອົາລູກໄປ ເນາະ ພໍໄດ້ປາກເວົ້າຈໍແຈໄປນຳກັນເນາະ. ພໍບໍ່ຍາກ. ພໍອັນມີໝູ່ປາກໝູ່ເວົ້ານຳ. ເອີຍ ຕັ້ງໃຈຮຽນເດີນ້ອງຫຼ້າເດີ. ໂດຍ. ເດີ ຄັກຂະໜາດພໍ່ພີ່ນ້ອງເອີຍ. ນ້ອງນ້ຳເພັດເພິ່ນກໍບໍ່ໄດ້ມາ ມື້ນີ້ກໍໄດ້ຢູ່ເຮືອນຢູ່ຊານ. ເອົານ້ອງກັບແມ່ເຖົ້າ. ແມ່ນ ໄປພຸ້ນກໍເອື້ອຍ ໄປ ໄປເລາະເບິ່ງກ່ອນ. ພາພໍ່ພີ່ນ້ອງເພິ່ນໄປເລາະເບິ່ງເຄື່ອງຂອງປອມ. ມີກະປອມອີກແລ້ວພໍ່ພີ່ນ້ອງເອີຍ. ກະປອມ. ອຸດົມສົມບູນ. ແມ່ນ ອຸດົມສົມບູນ. ມີຫອຍ ໝາກຫອຍກໍມີອີກໄດ໋ນີ້. ໂອ້ ເຮືອນຊານຂອງເພິ່ນກໍຖືວ່າຄັກຢູ່ພໍ່ພີ່ນ້ອງເອີຍ. ວິວຕື່ນເຊົ້າມາ ໂອ້ຍ ແນມລົງທົ່ງໄຮ່ທົ່ງນານີ້ກໍຄັກຂະໜາດນະ ວິວດີຂະໜາດ. ເອື້ອຍ ປະມານເຂົ້າເຮືອນນີ້ກໍປະມານຈັກໂມງເທື່ອເອື້ອຍແຕ່ເກົ່າ? ປະມານ 5 ໂມງ. 5 ໂມງບໍ່? ໂດຍ ບາງທີກໍ 5 ໂມງເຄິ່ງ. ເພື່ອເຮົາເຮັດວຽກເຮັດເກັບຂອງໄວ້ນີ້ເນາະ. ແມ່ນ. ເຄື່ອງຂອງໃນເມືອງເຮືອນ. ຄັກຂະໜາດພໍ່ພີ່ນ້ອງເອີຍ. ຈັ່ງໃດບໍ່ຈິດ? ໂດຍ ສະບາຍດີ ສະບາຍດີ. ເປັນຈັ່ງໃດເອື້ອຍ ດີໃຈບໍ່? ໂອ້ຍ ດີໃຈ ດີໃຈ ດີໃຈຢູ່ເນາະ. ເຫັນບໍ່ຈິດມາຫາຕະຫຼອດກໍດີໃຈຫຼາຍແລ້ວ ບໍ່ໄດ້ຫຍັງກັນ. ແມ່ນ ມາຢ້ຽມມາຢາມກັນເນາະເອື້ອຍເນາະ. ໂດຍ ມາຢ້ຽມມາຢາມຜູ້ຂ້າກໍດີໃຈຫຼາຍ. ແມ່ນ ມາເລື້ອຍຢູ່ເນາະພໍ່ພີ່ນ້ອງ. ມາຈົນເທົ່າເຮືອນແລ້ວ ເຮືອນແລ້ວກໍຍັງຊິໄດ້ມາອີກ ມາອີກເນາະ. ມານອນເບິ່ງອີກເນາະ ມັນເປັນຈັ່ງໃດເນາະ. ນອນຝັນເດກພີ່ນ້ອງເອີຍ. ແມ່ນ ກໍຄືຊິແນວນີ້ເນາະພໍ່ພີ່ນ້ອງ ມີແຕ່ວ່າເລື່ອງການຂຸດໜ້າດິນ ຫຼືວ່າຕັ້ງນ້ຳທ່ຽງເນາະ. ແມ່ນ ເພິ່ນກໍຂຸດສຳເລັດແລ້ວລະ ມີແຕ່ວ່າລໍມື້ຈົບມື້ງາມ. ໂອ້ ເປັນມື້ຍໍເສົາເນາະ ເສົາເອກເສົາໂທບໍ່ເພິ່ນເວົ້ານະ. ຈົບຈາກນີ້ໄປຄືຊິເມືອເຮືອນບໍ່ບັດນີ້? ໂດຍ ຈົບຈາກນີ້ກໍຄືເມືອເຮືອນ. ແກງໜໍ່ໄມ້ແມ່ນບໍ່? ໂດຍ ໂອ້ ແຕ່ວ່າມັນຄ່ຳກໍຢ້ານບໍ່ໄດ້ແກງ ມີຕົ້ມໄວ້. ຕົ້ມໄວ້ເນາະ ເພາະວ່າມັນຍາກເດ້. ເປັນຈັ່ງໃດເວົ້າ ມີແຕ່ມຸກມຸ້ງກັນຢູ່ໃນເຮືອນໃນຊານນີ້ ເລື່ອງເຂົ້າເລື່ອງນ້ຳເດ້ດຽວນີ້ເນາະ. ເຂົ້າສານເດ້ນີ້ ເຂົ້າສານ ເຂົ້າສານຍັງມີບໍ່? ຖ້າເວົ້າວ່າຊິເປັນສາມສອບກໍບໍ່ແມ່ນສາມຫັ້ນນະ ເພາະວ່າແມ່ເຖົ້າເພິ່ນແກງກະສອບ. ໂດຍ ກໍຈະມາຖອກໃສ່ກັນກໍເຫຼືອ ບໍ່ໄດ້ສອງສອບ ສອງສອບເນາະ. ເລື່ອງເຂົ້າເພິ່ນຍັງສອງສອບ ແຕ່ວ່າເລື່ອງເງິນໃນການຊື້ເຮົານີ້ບໍ່ມີແລ້ວເນາະ ເພາະວ່າເຮົາບໍ່ໄດ້ໄປຮັບຈ້າງທີ່ໃດເນາະພີ່ນ້ອງ. ແມ່ນ ມົວແຕ່ເຮັດວຽກຢູ່ນຳເຮືອນນຳຊານເຮົາເນາະ. ໂດຍ ເບິ່ງເຮັດວຽກໃນ ເບິ່ງພີ່ນ້ອງ. ແມ່ນ ແມ່ນ ມີແຕ່ວ່າເບິ່ງ ໄປຮັບຈ້າງຮັບບາຍ ຄັນຊິປ່ອຍໃຫ້ຊ່າງບັດ ເອົ້າ ວ່າອັນໃດຂາດເຫຼືອບັດ ບໍ່ຄືເດ້ເນາະ. ຖາມຫາບັດບໍ່ຈັກຄວາມປານນັ້ນໄດ໋ ບັດໄດ໋ ເຈົ້າຂອງບໍ່ຢູ່ວ່າຕິ. ແມ່ນ ຂະໜາດເພິ່ນເທຕີນເສົາແລ້ວ ແລ້ວກະເພິ່ນມາແຕ່ກິນດອງ ກໍຍັງເອີ້ນໃສ່ເພິ່ນ. ໂອ້ ເອີ້ນເພິ່ນມາຖາມນະວ່າໃຫ້ຜູ້ຂ້ານີ້ກຽມຫຍັງໄວ້ແດ່. ມັນຮອດມື້ມັນແລ້ວ ມັນຜູ້ຂ້າໂຕຜູ້ດຽວນະ ມັນຊິຍາກແນ່ເນາະ. ຈັ່ງໃດລອບໜ້າເນາະພໍ່ພີ່ນ້ອງ ຄັນວ່າມີເງິນມີຄຳ ດຽວທາງບໍ່ຈິດຊິຊື້ເຂົ້າມາໄວ້ໃຫ້ແດ່ເນາະ. ແມ່ນ ຊ່ວງນີ້ພໍດີວ່າທາງເອື້ອຍເພິ່ນກໍບໍ່ໄດ້ໄປເຮັດວຽກພີ່ນ້ອງເອີຍ. ແມ່ນ ຍັງບໍ່ທັນໄດ້ໄປເຮັດວຽກເຮັດງານເນາະ. ກໍມີແຕ່ວ່າປັດຈຸບັນນີ້ກໍໃຫ້ລໍກ່ອນເນາະເອື້ອຍເນາະ. ລໍມື້ຂຶ້ນກ່ອນຫັ້ນນະ. ແຕ່ວ່າມື້ອື່ນນີ້ຄືທາງຊ່າງນີ້ກໍບໍ່ໄດ້ມາເດ້ເນາະ. ບໍ່ ມີແຕ່ຮອດມື້ ວັນທີ ມື້ນີ້ 30 ບໍ່? ມື້ນີ້ 30 ມື້ອື່ນ 31 ຍັງອີກສາມມື້ແມ່ນບໍ່? ໂອ້ ຍັງອີກສາມມື້ເລີຍເນາະ. ເປັນມື້ວັນພຸດ. ອົດເອົາ ອົດເອົາພີ່ນ້ອງເອີຍ ເດີເນາະ. ຫວັງວ່າພໍ່ແມ່ພີ່ນ້ອງກໍຄືຊິເຫັນບັນຍາກາດຕອນນັ້ນເນາະ. ໂອ້ຍ ພໍ່ພີ່ນ້ອງເພິ່ນກໍຊິມາເບິ່ງມາຊົມນຳກັນນັ້ນແຫຼະ ມື້ນັ້ນກໍໄດ້. ເນາະ ຖືວ່າໂອເຄຢູ່. ແມ່ນ ຢາກເຫັນຄືກັນພີ່ນ້ອງເນາະ ວ່າມັນຊິອອກມາແບບໃດພີ່ນ້ອງ ຂອງອັນນ່າເອື້ອຍພອນເພິ່ນເນາະ. ແມ່ນໆ ເອົ້າ ກໍຄືຊິແນວນີ້. ແມ່ນ ທາງບໍ່ຈິດກໍໄປກ່ອນໄດ້ເນາະ. ທາງຄຳກໍຄືຊິໄດ້ຂໍໂຕຈົບຄລິບຄືກັນ ບໍ່ຈິດເດ້. ແມ່ນ ກໍບໍ່ມີຫຍັງຫຼາຍ ມື້ນີ້ກໍມາສະແດງຄວາມຍິນດີນຳເອື້ອຍເພິ່ນ. ໂອ້ ມາກໍເຫັນເຄື່ອງຂອງເດັ່ນສະຫຼຸສະຫຼາຍຢູ່ພີ່ນ້ອງເອີຍ. ໂອ້ ວ່າ ມີແຕ່ວ່າຄັນໃດອັນໃດບໍ່ພໍກໍມີແຕ່ວ່າ ແມ່ນ ອັນນ່າ ໂທມາຫາທາງບໍ່ຈິດເນາະ. ໂດຍ ມີຢູ່ແຫຼະພີ່ນ້ອງເອີຍ. ແມ່ນ ງົບກໍໄດ້ ແຕ່ກໍບໍ່ຍັງບໍ່ຫຼາຍເນາະ. ແມ່ນ ເອົາ ຈັ່ງໃດກໍມີແຕ່ວ່າໃຫ້ພໍ່ແມ່ພີ່ນ້ອງເປັນຫູເປັນຕາເບິ່ງນີ້ເດີ. ແມ່ນ ເນາະ ແນວໃດແນວໃດກໍຊ່ອຍເປັນກຳລັງໃຈໃຫ້ກັບອັນນ່າແມ່ນ້ອງນ້ຳເພັດເພິ່ນ ແລະກໍທາງສະພານບຸນຄືບໍ່ຈິດກັບບໍ່ຄຳເນາະ. ໂດຍ ທີມງານເຮົານີ້ແຫຼະພີ່ນ້ອງເອີຍ. ແມ່ນ ເອົາ ໂອເຄ ເອົາ ພີ່ນ້ອງ ກໍຄືຊິປະມານນີ້ເດີ. ເອົາ ຢູ່ດີມີແຮງເດີເອື້ອຍເດີ. ເອົາ ສະບາຍດີ ສະບາຍດີເດີນ້ອງຫຼ້າເດີ. ຊ່ອຍເພິ່ນເຮັດວຽກເຮັດງານເດີ. ໂອເຄ ພໍ່ພີ່ນ້ອງເອີຍ ມື້ໜ້າມື້ໃນກໍຄືຊິໄດ້ມາຢ້ຽມມາຢາມເອື້ອຍເພິ່ນຄືເກົ່ານະ ພໍ່ພີ່ນ້ອງເອີຍ. ກໍຊິໄດ້ມາເລື້ອຍໆຢູ່ດອກ. ເຮືອນຊານເພິ່ນຈົນແລ້ວຈົນທົ່ວພຸ້ນແຫຼະ. ໂອ້ ບັນຍາກາດຍາມແລງ ພໍ່ພີ່ນ້ອງເອີຍ. ເອົາ ກໍບໍ່ມີຫຍັງຫຼາຍເນາະ. ໂດຍພີ່ນ້ອງເນາະ ທາງບໍ່ຄຳກໍຄືຊິໄດ້ຂໍໂຕກັບບ້ານກັບຊ່ອງແລ້ວ ພໍ່ພີ່ນ້ອງເອີຍ. ຈັ່ງໃດກໍກາບຂອບບຸນຂອບຄຸນພໍ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາກົດຕິດຕາມຮັບຊົມຄລິບຂອງບໍ່ຄຳ ແລະກໍບໍ່ຂ້າມໂຄສະນາຂອງບໍ່ຄຳເນາະ. ຈັ່ງໃດກໍຂໍໃຫ້ພໍ່ພີ່ນ້ອງຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ທ້າຍນີ້ເນາະ ບໍ່ຄຳກໍຂໍກ່າວຄຳວ່າ ສະບາຍດີພໍ່ພີ່ນ້ອງ ບາຍບາຍ.